ພິທີມອບຮັບອາຄານສຸກສາລາຫຼັງໃໝ່ບ້ານໜອງແຕ້ ເມືອງຈຳປາສັກ ເຊິ່ງໄດ້ຮັບການຊ່ວຍເຫຼືອຈາກສະຖານທູດຍີ່ປຸ່ນປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພິທີດັ່ງກ່າວໄດ້ຈັດຂຶ້ນຢູ່ທີ່ສຸກສາລາບ້ານໃຫຍ່ໜອງແຕ້ ເມືອງຈຳປາສັກ ວັນທີ 30 ມັງກອນທີ່ຜ່ານມາ, ໂດຍການເຂົ້າຮ່ວມເປັນປະທານຂອງທ່ານ ສົມບູນ ເຮືອງວົງສາ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ທ່ານ ຄຳພູ ສີພົມມາ ຮອງເລຂາພັກເມືອງ, ປະທານກວດກາພັກລັດເມືອງຈຳປາສັກ, ທ່ານ ໂຄອິຊຶມິ ຊຶໂຕໂມະ ເອກອັກຄະລັດຖະທູດຍີ່ປຸ່ນປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີບັນດາທ່ານຈາກຫ້ອງວ່າການແຂວງ, ພະແນກການຕ່າງປະເທດ, ຕາງໜ້າສະຖານທູດຍີ່ປຸ່ນ, ຫ້ອງການສາທາລະນະສຸກເມືອງ, ມີສຸກສາລາ, ກຸ່ມ ແລະ ອົງການປົກຄອງບ້ານໜອງແຕ້ເຂົ້າຮ່ວມ. ໃນພິທີ ທ່ານນາງ ດອກເຕີ ສັງວານ ແສນສຸກ ຮອງຫົວໜ້າພະແນກສາທາລະນະສຸກແຂວງ ກໍໄດ້ມີຄຳເຫັນ ແລະ ລາຍງານຄວາມເປັນມາຂອງການຊ່ວຍເຫຼືອກໍ່ສ້າງສຸກສາລາຫຼັງໃໝ່ ເຊິ່ງຕັ້ງຢູ່ບ້ານໜອງແຕ້ ເມືອງຈຳປາສັກ ໄດ້ຮັບທຶນຊ່ວຍເຫຼືອຈາກສະຖານທູດຍີ່ປຸ່ນປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນມູນຄ່າ 66,599 ໂດລາສະຫະລັດ ເຊິ່ງແມ່ນບໍລິສັດ SP Telecommunication ເປັນຜູ້ຮັບເໝົາກໍ່ສ້າງ. ໃນປັດຈຸບັນແມ່ນສຳເລັດ 100 ສ່ວນຮ້ອຍ. ໃນໂອກາດນີ້ ທ່ານ ໂຄອິຊຶມິ ຊຶໂຕໂມະ ເອກອັກຄະລັດຖະທູດຍີ່ປຸ່ນປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍໄດ້ກ່າວມອບອາຄານສຸກສາລາຫຼັງໃໝ່ ໃຫ້ສຸກສາລາບ້ານໜອງແຕ້ ເມືອງຈຳປາສັກ ເພື່ອຮັບໃຊ້ໃນການບໍລິການຄົນເຈັບຢູ່ກຸ່ມ 4 ໜອງແຕ້ ເຊິ່ງກວມເອົາ 13 ບ້ານທີ່ຂຶ້ນກັບ. ເປັນກຽດຮັບໂດຍທ່ານ ສົມບູນ ເຮືອງວົງສາ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ ເປັນຜູ້ຮັບ, ຕາງໜ້າໃຫ້ການນຳຂອງເມືອງ, ການນຳກຸ່ມບ້ານ ແລະ ປະຊາຊົນໃນທົ່ວກຸ່ມ 4 ໜອງແຕ້ ແລະ ພ້ອມເປີດປ້າຍນຳໃຊ້ສຸກສາລາຫຼັງໃໝ່ຢ່າງເປັນທາງການ.